ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ, ພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍ ບ່າວທອງລອນເນາະພີ່ນ້ອງເນາະ. ມື້ນີ້ເຮົາກະຊິມາເວົ້າເລື່ອງຫຼອນໆຄືເກົ່າເນາະພີ່ນ້ອງເນາະ, ເລື່ອງຜີເດີພີ່ນ້ອງເດີ ເລື່ອງຜີ. ມື້ນີ້ເຮົາມີແຂກຮັບເຊີນກໍຄືນ້ອງໄກ່ເນາະ, ເພິ່ນຊິມາເລົ່າເລື່ອງຫຼອນໆໃຫ້ຟັງເນາະ, ເຊິ່ງເປັນເລື່ອງທີ່ວ່າເກີດຂຶ້ນມາດົນແລ້ວເນາະພີ່ນ້ອງເນາະ. ແລ້ວເລື່ອງເພິ່ນຊິເອົາມາເວົ້າໃຫ້ທ່ານຜູ້ຊົມຟັງເນາະ ຊິເປັນເລື່ອງໃດ ດຽວໄປຕິດຕາມຊົມນຳກັນເນາະ ແລ້ວກະຮັບຟັງນຳກັນເນາະພີ່ນ້ອງເນາະ. ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ, ພົບກັບໄກ່ແກ້ວສາວລາວເນາະ. ມື້ນີ້ຊິມາເລົ່າເລື່ອງຫຼອນໆເນາະ ໃນຊ່ອງບ່າວທອງລອນເນາະທຸກຄົນ. ເລື່ອງນີ້ເນາະ ຂ້າພະເຈົ້າເຈີປະສົບການມາຈາກຊີວິດຈິງເລີຍເນາະທຸກຄົນ. ຍ້ອນກັບໄປຕັ້ງແຕ່ປີ 2010 ເນາະທຸກຄົນ, ແຕ່ໄກ່ແກ້ວຍັງນ້ອຍເນາະທຸກຄົນ. ຕອນນີ້ກໍອາຍຸປະມານ 24 ປີແລ້ວເນາະທຸກຄົນ. ຊິມາເລົ່າເລີ່ມຕັ້ງແຕ່ຕອນຕົ້ນເລີຍເນາະທຸກຄົນເນາະ. ຄືເລື່ອງມີຢູ່ວ່າຖືກຜີຫຼອກເນາະທຸກຄົນ. ເລື່ອງນີ້ ຊ່ວງເດືອນ 6 ເນາະພີ່ນ້ອງ, ເດືອນ 5 ເດືອນ 6 ເນາະ, ຊ່ວງທີ່ວ່າເຂົາເຈົ້າລົງໄຮ່ລົງນາທຸກຄົນ. ຄາວແຕ່ກີ້ຫັ້ນ ຕອນວ່າໄກ່ແກ້ວຍັງນ້ອຍຫັ້ນເນາະ ອັນປາຫຼາຍໆພີ່ນ້ອງ, ປາໃນໄຮ່ນາຫັ້ນນະພີ່ນ້ອງ ຫຼາຍແທ້ຫຼາຍວ່າເນາະ. ປາ ປາບໍ? ປາ ປາເນາະ, ປາລົງໂພງໄພນະພີ່ນ້ອງ. ປາ ບໍ່ແມ່ນປາເດ້ ປາ ປາ. ໂອ້ ປູປານາໜັງຫັ້ນພີ່ນ້ອງ. ແມ່ນທຸກຄົນ, ປາທີ່ວ່າມັນຢູ່ໃນໄຮ່ນານະທຸກຄົນ ຫຼາຍໆທຸກຄົນ. ແຕ່ກີ້ຫັ້ນຫຼາຍອີ່ຫຼີເດ້ທຸກຄົນ, ບໍ່ວ່າຈະປາຂາວເນາະພີ່ນ້ອງ ປາຄໍ່. ດຽວນີ້ນີ້ບໍ່ຄ່ອຍມີຄືຕັ້ງແຕ່ຄາວແຕ່ກີ້ເນາະທຸກຄົນ. ແຕ່ກີ້ນີ້ເຂົາເຈົ້າໄຖນານີ້ ບໍ່ທັນໄດ້ລຳນານີ້ມີແຫຼະທຸກຄົນ ປານັ້ນນະ ປາຄໍ່ເນາະ. ປູປານາໜັງຍັງອຸດົມສົມບູນນະພີ່ນ້ອງ. ແມ່ນເນາະທຸກຄົນ ແຕ່ສະໄໝກ່ອນ. ບັດທີນີ້ເນາະ ໄກ່ແກ້ວຊິໄປໃສ່ເບັດກັບແມ່ເນາະທຸກຄົນ, ເບັດເອົາປາຄໍ່ຫັ້ນນະທຸກຄົນ. ໃສ່ກະໃສ່ເຫຍື່ອຂີ້ກະເດືອນນີ້ແຫຼະທຸກຄົນ. ຫຼັງຈາກທີ່ວ່າປະມານຊ່ວງແລງໆ 6 ຫາ 7 ໂມງນີ້ທຸກຄົນ ໃສ່ເບັດແລ້ວແລ້ວເນາະ ກະພາກັນເຂົ້າມາກິນເຂົ້າກິນນ້ຳເນາະ, ໄປກັບແມ່ສອງຄົນທຸກຄົນ ໄປກັບແມ່ສອງຄົນເນາະ. ບັດນີ້ກິນເຂົ້າກິນນ້ຳແລ້ວ ແລ້ວກະຊິພາກັນໄປຢາມເບັດເນາະ. ຫຼັງຈາກທີ່ວ່າໄປຢາມເບັດເນາະ ປາຖືກຫຼາຍໆທຸກຄົນ. ໃສ່ເບັດຫັ້ນຊິໃສ່ຢູ່ແຖວວັດເນາະທຸກຄົນ, ຊິໃສ່ໃກ້ວັດເນາະ. ແລ້ວກະມັນຊິມີແບບວ່າມີປ່າແຖວໃກ້ໆວັດຫັ້ນແຫຼະທຸກຄົນ, ແຕ່ວ່າບ້ານໄກ່ແກ້ວຊິເອີ້ນວ່າໂພນອາລັກເນາະ. ອີ່ຫຍັງເຂົາເອີ້ນ ໂພນອາລັກບໍ ປ່າອາລັກບໍ ເຂົາເອີ້ນປ່າທີ່ວ່າແບບວ່າມັນເຂັດຫັ້ນນະທຸກຄົນ. ໂພນອາລັກ ເນາະ. ອັນແຖວພາກເໜືອ ຫຼືວ່າພາກກາງເຂົາເຈົ້າຊິເຂົ້າໃຈເນາະ ຄັນເຮົາເວົ້າວ່າໂພນອາລັກເນາະ, ເພາະວ່າ ແລ້ວກໍພາກໃຕ້ເນາະທຸກຄົນ. ເພາະວ່າໂພນອາລັກມັນຊິເປັນ ເຂົາຊິເອີ້ນວ່າປ່າທີ່ວ່າມີອາຖັນນະທຸກຄົນ. ເປັນປ່າເຂັດຂວາງ ເປັນປ່າເຂັດເນາະ. ເຂົາເຈົ້າແບບວ່າ ເປັນບ່ອນທີ່ວ່າຊຸກສຸມດ້ວຍອາຖັນ ດ້ວຍຜີດ້ວຍສາງນະ ແບບວ່າບໍ່ຄ່ອຍມີຄົນເພ່ງຜ່ານເຂົ້າໄປໂດໆເດໆນະພີ່ນ້ອງ. ມັນເປັນປ່າແບບວ່າຢູ່ກາງລອນນະພີ່ນ້ອງ. ແຕ່ວ່າປ່າທີ່ວ່າໄກ່ແກ້ວເຈີຜີຫຼອກນີ້ ຊິແມ່ນປ່າກົງກັນຂ້າມກັບວັດເນາະທຸກຄົນ. ຄືໄປຖືກຜີຫຼອກນີ້ໃນຄືນໜຶ່ງປະມານສາມສີ່ເທື່ອເດີທຸກຄົນ. ອັນຊິເວົ້າຖືກຕອນທີໜຶ່ງກ່ອນເນາະທຸກຄົນ. ຍ່າງຢາມເບັດກະຊິປະມານ 10 ປາຍກວ່າຫຼັງນີ້ແຫຼະທຸກຄົນ. ນີ້ໄປຮອດແຈວັດເນາະທຸກຄົນ, ຄິດວ່າແຕ່ຄູບາເນາະທຸກຄົນ. ກະເລີຍ ອັນ ຄິດວ່າແຕ່ຄູບາຖາມວ່າແມ່ອອກໄດ້ບໍ່ປາເນາະ, ເພາະວ່າມັນຢູ່ວັດ ຢູ່ແຄມວັດມັນຊິມີທາດຫຼາຍໆເດ້ທຸກຄົນ. ອັນ ຢູ່ແຖວບ້ານນອກຊິມີທາດຫຼາຍເນາະທຸກຄົນ. ບາງທີກະ ອັນນ່າ ຜູ້ທີ່ວ່າເພິ່ນບໍ່ມີເງິນຊື້ທາດ ມັນກະຊິມີແຕ່ແບບວ່າເປັນກະປຸກກະໂຫຼກເນາະ ຕັ້ງໄວ້ແຖວວັດຫັ້ນນະທຸກຄົນ. ແລ້ວກະບ່ອນແຄມວັດກະຊິມີແບບເປັນປ່າຫຍ້າຄາ ຫຼືວ່າ ອັນ ຄ້າຍໆ ປ່າຫຍ້າຄາ ປ່າຜັກຂາດຫັ້ນນະທຸກຄົນ ເຂົ້າໃຈບໍ່? ປ່າຫຍັງວະ? ປ່າຜັກຂາດ ປ່າຜັກຂາດຂີ້ໝູ. ເອີ ແມ່ນ ບ້ານເຮົາເອີ້ນ ປ່າຜັກຂາດຂີ້ໝູເນາະທຸກຄົນ. ແຖວອື່ນມັກຊິເອີ້ນວ່າຫຍ້າເພີນ ຫຍ້າເພີນ ກົກຫຍ້າເພີນ ຄິວໆນະພີ່ນ້ອງ. ແມ່ນທຸກຄົນ ບາດນີ້ມັນມີພຸ່ມໃຫຍ່ໆເນາະ ບາດນີ້ຄິດວ່າຄູບາເພິ່ນລົງມາແບບວ່າເຂົ້າຫ້ອງນ້ຳບໍ ເພາະວ່າມັນໃກ້ກັບຫ້ອງນ້ຳເນາະ. ໄດ້ຍິນ ໄກ່ແກ້ວກໍໄດ້ຍິນ ແມ່ໄກ່ແກ້ວກໍໄດ້ຍິນເນາະ ກໍເລີຍຕອບວ່າກຳລັງໄລ່ປະມານສອງສາມໂຕເນາະ ເພາະວ່າເປັນສຽງແບບຄ້າຍໆຄູບາຜູ້ເຖົ້າເນາະ ແບບວ່າຄູບາທີ່ວ່າເພິ່ນເຖົ້າແລ້ວເນາະ ເປັນຍາປູ່ ແມ່ ເປັນຍາພໍ່ ເພິ່ນຊິເວົ້າ ໄດ້ຍິນຖາມມາວ່າເນາະ ແບບວ່າ ຖາມມາວ່າໄລ່ບໍ່ແມ່ອອກ ຈັ່ງຊີ້ເນາະ ກໍເລີຍຮ້ອງ ກໍເລີຍ ຝົນຕົກນຳບໍ່? ບໍ່ ຝົນບໍ່ຕົກເນາະ ແບບຄ້າຍໆຫູຝາດນະພີ່ນ້ອງ ແຕ່ຈິງຫັ້ນຫຼວງປູ່ຍ່າຕາເພິ່ນຫຼັບເພິ່ນນອນ ເພິ່ນ ແມ່ນ ຫຼັບນອນເນາະ ທຸກຄົນ ແຕ່ວ່າອາດຊິເປັນຜີເນາະ ແຕ່ວ່າແບບວ່າຮ້ອງມາຖາມມາຫຍັງນະ ແຕ່ວ່າໃນຄວາມຮູ້ສຶກແບບມີຄົນຄືຍາປູ່ຮ້ອງຖາມ ແບບວ່າຕອບມາ ອັນນະ ສຽງທີ່ວ່າຖາມມາເນາະວ່າໄລ່ບໍ່ເນາະ ກໍຕອບວ່າໄລ່ປະມານສອງສາມໂຕນີ້ແຫຼະ ຂະນ້ອຍ ກໍເລີຍວ່າຈັ່ງຊີ້ເນາະ. ບາດທີນີ້ແຍງໄຟໄປ ຫຼືວ່າໄຕ້ໄຟໄປນະທຸກຄົນ ບໍ່ເຫັນຜູ້ໃດເນາະ ບໍ່ເຫັນຄູບາເນາະ ຄິດວ່າຄູບາຖາມເນາະ ກໍເລີຍຄິດວ່າຫູຝາດໄປບໍ່ ຫຼືວ່າຫຍັງບໍ່ ກໍເລີຍພາກັນຍ່າງໄປທາງນອກຕື່ມເນາະ. ບາດທີນີ້ເນາະ ຍາມໄປເນຍ ຍາມໄປຍາມມາລະ ບາດນີ້ໄກ່ແກ້ວຊິເຂົ້າທາງວັດເນາະທຸກຄົນ ເຂົ້າທາງວັດ ບາດນີ້ຊິເຫັນຈົວນ້ອຍນັ່ງຢູ່ວັດເນາະ ເພາະວ່າເພິ່ນແອບອ່ານຫຍັງ ແອບອ່ານ ແອບສວດເນາະ ຊິວ່າແລ້ວ ເພິ່ນເທດ ເພິ່ນສວດ ແມ່ນ ແອບໜັງສື ແອບອ່ານບົດສວດເພິ່ນນັ້ນແຫຼະເນາະ ກໍເລີຍເຂົ້າໄປຖາມເນາະ ແຍງໄຟໄປເຫັນເພິ່ນວ່ານັ່ງຢູ່ຫັ້ນ ກໍເລີຍຖາມເພິ່ນວ່າ ຄູບາພໍ່ເຖົ້າລາວລົງມາເຂົ້າຫ້ອງນ້ຳບໍ່ ຫຼືວ່າລາວມາຫຍັງບໍ່ ຄືວ່າເຫັນລາວຖາມເນາະ. ບາດນີ້ຈົວນ້ອຍກໍເລີຍຕອບມາວ່າ ບໍ່ແມ່ນເນາະ ເພາະວ່າເພິ່ນຫັ້ນ ເຂົາເຈົ້ານິມົນໄປສູດ ອີ່ຫຍັງ ສູດສົບວັດອື່ນຫັ້ນນະ ເພິ່ນກໍເລີຍນອນ ໄປກິດນິມົນວັດອື່ນ ວັດອື່ນ ແມ່ນ ຫຼືວ່າບ້ານອື່ນ ມາມົນເອົາເພິ່ນໄປເນາະ ເພິ່ນຕິດກິດນິມົນເນາະ ເພິ່ນໄປບ້ານອື່ນ ເພິ່ນບໍ່ໄດ້ຢູ່ວັດ. ແມ່ນ ເພາະວ່າຢູ່ວັດຫັ້ນມີແຕ່ຈົວນ້ອຍສອງຄົນເນາະ ເພາະວ່າ ພໍດີຖາມຈົວນ້ອຍ ເພິ່ນວ່າເພິ່ນບໍ່ຢູ່. ແມ່ນເນາະທຸກຄົນ ເພິ່ນບໍ່ຢູ່ ກໍເລີຍຄິດວ່າຜີຫຼອກເນາະທຸກຄົນ ເພາະວ່າຈົວນ້ອຍສອງຄົນຫັ້ນຢູ່ວັດເນາະ ຈົວນ້ອຍອົງໜຶ່ງຫັ້ນເພິ່ນບໍ່ໄດ້ອອກມາເນາະ ເພິ່ນບໍ່ໄດ້ອອກມາແບບວ່າມາສູດຫຍັງວ່າ ມາຫຍັງວະ ມາຮຽນ ມາອ່ານໜັງສື ມາຈົ່ມບົດສວດ ມາຈົ່ມບົດສວດເນາະ ເຫັນແຕ່ຈົວອົງດຽວເນາະ ແຕ່ວ່າຈົວອົງໜຶ່ງຫັ້ນແມ່ນຢູ່ເທິງກຸຕິເນາະທຸກຄົນ ບໍ່ໄດ້ລົງມາ. ຫຼັງຈາກທີ່ວ່າຢາມໄປຮອບໜຶ່ງແລ້ວເນາະ ຊິເປັນຮອບເລິກເດີທຸກຄົນ ຮອບປະມານ 10 ໂມງ 11 ໂມງນີ້ແຫຼະທຸກຄົນ ຊິໄປແຖວປ່າເນາະ ແຕ່ວ່າຕ້ອງຍ່າງຜ່ານວັດ. ອັນນີ້ເທື່ອທີສອງເນາະ ທີ່ວ່າຖືກຜີຫຼອກເນາະ ກໍຄືສັ່ນກົກບັກມ່ວງໃສ່ທຸກຄົນ ກົກບັກມ່ວງກາງວັດເນາະ ທີ່ກໍ ບາດນີ້ກໍວ່າຊິຍ່າງຜ່ານວັດຫັ້ນເນາະ ມັນຊິແບບວ່າຟ້າກະຝົນ ຟ້າຝົນກຳລັງຊິມານະພີ່ນ້ອງ ກໍເລີຍບໍ່ຢາກຍ່າງແຖວນອກເນາະທຸກຄົນ ກໍເລີຍຢາກຍ່າງຜ່ານວັດ ເພາະວ່າຍ່າງກັບມາທຳອິດຫັ້ນເຫັນຈົວນ້ອຍຢູ່ແບບວ່າອຸ່ນໃຈເນາະທຸກຄົນ ກໍເລີຍແບບວ່າຢາກຍ່າງເຂົ້າມາທາງວັດເນາະ ບໍ່ຢາກຍ່າງໄປທາງຄັນນາ ບໍ່ຢາກຍ່າງໄປທາງທີ່ວ່າເຄີຍຖືກຜີຫຼອກຫັ້ນນະ ແບບວ່າຖືກເຂົາ ຖືກຜີຖາມຫັ້ນນະພີ່ນ້ອງ ກໍເລີຍບໍ່ຢາກຍ່າງໄປທາງຫັ້ນ ເພາະວ່າຢ້ານເນາະ ກໍເລີຍພາກັນຍ່າງມາທາງວັດ ຍ່າງເຂົ້າມາທາງໃຈກາງວັດ ມັນຊິເປັນແບບວ່າທາງຜ່ານ ເອີ້ນວ່າຜ່ານຫຍັງວະ ທາງວັດມັນຊິເປັນແບບທາງຜ່ານສອງທາງ ປະຕູສອງ ປະຕູໂຂງສອງເບື້ອງ ມັນຊິເປັນທາງທ່ຽວເນາະ ທາງທ່ຽວແບບວ່າຜ່ານໃຈກາງວັດເລີຍຫັ້ນນະ. ແມ່ນ ເພາະວ່າມັນເປັນທາງທ່ຽວເນາະທຸກຄົນ ບ້ານໄກ່ແກ້ວມັນຊິເປັນອີກທາງໜຶ່ງ ສ່ວນບ້ານຟາກນັ້ນຊິເປັນອີກທາງໜຶ່ງນະທຸກຄົນ. ໄກ່ແກ້ວກໍເລີຍຍ່າງຜ່ານວັດໄປຢາມອີກເບື້ອງໜຶ່ງເນາະ. ບາດນີ້ຍ່າງໄປຮອດເຄິ່ງທາງ ຍ່າງໄປຮອດບ່ອນອັນນັ້ນ ກົກບັກມ່ວງເນາະ ກໍຊິແບບວ່າຜີຫັ້ນນະທຸກຄົນ ຜີຫຼອກກໍຄືສັ່ນກົກບັກມ່ວງໃສ່ ທັງທີ່ບໍ່ມີລົມບໍ່ມີຫຍັງເນາະ ແຕ່ວ່າຟ້າຫັ້ນເຫຼື້ອມເນາະທຸກຄົນ. ບາດນີ້ ຈະເປັນລັກສະນະແບບໃດ ຟ້າສັ່ນອາໆ ແມ່ນ ເປັນແບບ ຄືແບບຄ້າຍໆລົມແຮງໆນະທຸກຄົນ ແບບວ່າລົມແຮງໆມາພັດ ຄ້າຍໆແບບນັ້ນ ແຕ່ວ່າບໍ່ມີລົມບໍ່ມີຫຍັງເນາະທຸກຄົນ. ອັນນັ້ນກໍຄືຖືກຜີຫຼອກຄັ້ງທີສອງ ນ້ຳຂີ້ມູກ ໂອ້ຍ ອັນນັ້ນກໍຄືຖືກຜີຫຼອກຄັ້ງທີສອງເນາະ. ອີ່ແມ່ລາວກໍຈັກບໍ່? ແລ່ນໄປໃຜໄປມັນເນາະ. ຈັກນ້ອງໄກ່ໄປກັບແມ່ນບໍ່? ແມ່ນທຸກຄົນ. ແຕ່ວ່າມື້ນັ້ນກໍໄດ້ປາຫຼາຍຢູ່ບໍ່? ຫຼາຍປາຫຼາຍເນາະ ເພາະວ່າມັນເປັນຄ້າຍໆວ່າຄາດຕະກີ້ ບໍ່ມີ ບໍ່ຄ່ອຍວ່າແບບວ່າເຂົາຊອດເຂົາຫຍັງ ບໍ່ໄດ້ຊອດຫຍັງ. ແບບວ່າປາມັນອຸດົມສົມບູນ ຄືວ່າກຳລັງລຳໄຮ່ໄຖນາ ແບບວ່າເຂົ້າກຳລັງງາມນະພີ່ນ້ອງ ມັນຊິ ເວລາເຮົາໄປແຍງປາ ຫຼືໄປໃສ່ເບັດນຳໄຮ່ນານະ ປາຄໍ່ ປາດຸກ ປາຫຍັງມັນຊິຫຼາຍນະ ມັນຂຶ້ນມານະພີ່ນ້ອງ. ແຕ່ວ່າຊ່ວງທີ່ວ່າໄກ່ແກ້ວໄປໃສ່ເບັດຫັ້ນ ແມ່ນເຂົາເຈົ້າບໍ່ທັນໄດ້ລຳນາ ເຂົາເຈົ້າກຳລັງໄຖ ກຳລັງເລີ່ມເນາະ ແຕ່ວ່າປາຂຶ້ນມາແລ້ວ. ແມ່ນ ມີປາ ເພາະວ່າມັນປາຫຼາຍເນາະ ເຂົາກຳລັງແບບວ່າໄຖ ເຂົາເອີ້ນໄຖຂຸດ ໄຖຂຸດບໍ່ ໄຖຫຸດເນາະ. ໄຖຫຸດ. ແມ່ນ ໂອ້ ເຂົາກຳລັງໄຖຫຸດ ແຕ່ຊ່ວງໄຖຫຸດເນາະ. ແມ່ນ ເພາະວ່າປາມັນບືນຫຼາຍເນາະທຸກຄົນ. ປາຫຼາຍຈົນໄດ້ເປັນເຄິ່ງຄູລຳນະທຸກຄົນ ເຄິ່ງຄູລຳ ຄັນຊິເວົ້າແລ້ວກໍປະມານເຄິ່ງຄູນ້ຳຊີ. ບັດນີ້ຕອນແຈ້ງກໍໄປຢາມແມ່ນບໍ່ບັດນີ້? ໄປຢາມ ໄປຢາມ ກໍວ່າຊິໄປຢາມເລື້ອຍໆ ເພາະວ່າປາມັນຫຼາຍເນາະ ກໍເລີຍແບບວ່າທ່ຽວຢາມ ທ່ຽວຢາມໄປ ໄປ ຢ້ານມັນຫຼຸດເນາະ. ແມ່ນ ຫຼາຍໆ ທຸກຄົນ ປາ. ຜີຫຼອກຈັກເທື່ອ? ຜີຫຼອກໃນຄືນດຽວປະມານສີ່ຫ້າເທື່ອ. ບັດນີ້ອອກຈາກວັດມາ ຫຼັງຈາກຖືກຜີຫຼອກແລ້ວ ກໍເລີຍຄິດວ່າຕົວເອງວ່າຊິຍ່າງໄປທາງໃດດີເນາະ ທາງວັດກໍຖືກຫຼອກແລ້ວໄປອີກສອງເທື່ອແລ້ວເນາະ ເພາະວ່າຍ່າງເຂົ້າວັດກໍຫຼອກ ຂ້າງວັດກໍຫຼອກ ກໍເລີຍແບບວ່າຊິພາກັນແບບວ່າໂຄ້ງໄປທາງໂພນາລັກເນາະ ເພາະວ່າມັນຕົງກັນຂ້າມກັບຂ້າງວັດເລີຍ ກໍເລີຍຄິດວ່າຊິຍ່າງໄປທາງນັ້ນເນາະ. ບັດນີ້ຍ່າງໄປຮອດ ໃກ້ຊິຮອດປ່າແລ້ວທຸກຄົນ ເຫັນແບບເປັນແສງເນາະທຸກຄົນ ເຫັນແບບເປັນແສງແດງໆເນາະ ຄິດວ່າ ເປັນແສງໃຫຍ່ບໍ່? ສ່ຳແສງນີ້ ແສງໄຟໂຄມ ແສງແບບຄ້າຍໆແບບແສງ ໄຟຕະກຽງນີ້ບໍ່? ໄຟກະບອງ. ແມ່ນ ແສງແບບຄ້າຍໆໄຟກະບອງອີ່ຫຍັງນີ້ແຫຼະທຸກຄົນ. ຫຼັງຈາກທີ່ວ່າເຫັນແສງແລ້ວກໍຄິດວ່າເຂົາເຈົ້າມາໃສ່ເບັດໃສ່ຫຍັງນີ້ແຫຼະເນາະ ກໍໄດ້ເອີ້ນໃສ່ເຂົາເນາະ. ເຂົ້າໃຈວ່າພວກທີ່ມາໃສ່ເບັດ ໃສ່ຫາປາຄືກັນເນາະ. ກໍໄດ້ຮ້ອງໃສ່ວ່າ ກໍໄດ້ຮ້ອງຖາມເຂົາວ່າ ໄດ້ບໍ່ ມາໃສ່ເບັດຄືກັນບໍ່ ໄດ້ບໍ່? ບັດຕົວເອງແບບວ່າແມ່ຂອງກະແກ້ວຫັ້ນຄິດຢ້ານເຂົາມາລັກ ແບບວ່າລັກປາໃນເບັດຫັ້ນນະທຸກຄົນ ເພາະວ່າມັນໃກ້ບ່ອນເນາະ ເພາະວ່າ ຢ້ານເຂົາຮູ້ບ່ອນເບັດ. ແມ່ນ ໃສ່ແຄມປ່າ ແລ້ວກະບ່ອນທີ່ວ່າເຮົາເຫັນແສງຫັ້ນກໍແມ່ນຢູ່ແຖວນັ້ນນະທຸກຄົນ. ບັດນີ້ກໍວ່າຊິຈັກວ່າຜີຫຼອກ ເພາະວ່າແສງມັນວູບຂຶ້ນໄປເທິງເນາະ ແບບວ່າມັນຮຸ່ງຂຶ້ນໄປເທິງ ວູບວາບ ວູບວາບຂຶ້ນໄປເທິງປາຍໄມ້ພຸ້ນນະທຸກຄົນ. ຄັນວ່າຄົນຄືຊິຂຶ້ນໄປປາຍໄມ້ໄວແທ້ນະ. ເອີ ເຮົາກໍແປກໃຈເນາະ. ແມ່ນ ເປັນແສງທຳອິດນີ້ຢູ່ຕ່ຳໆ. ແມ່ນ ຢູ່ຕ່ຳໆເນາະ. ສູງຂຶ້ນ ສູງຂຶ້ນ ສູງຂຶ້ນ. ບັດນີ້ສູງຂຶ້ນ ວາບ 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 ສູງຂຶ້ນ. ຄືໃນຕອນໃນຄື ແມ່ນ ວາບ ວາບ ຂຶ້ນໄປເທິງປາຍໄມ້ເນາະທຸກຄົນ. ບັດນີ້ຫາຍໄປເລີຍເນາະ ໃນນັ້ນ. ຕອນໃນວາບແລກນີ້ຄິດວ່າແມ່ນຫຍັງກະ ມີຜີໂພງບໍ່ ຜີກະສື. ຄາວແຕ່ກີ້ຜີຫຼາຍເລີຍທຸກຄົນ ບໍ່ວ່າຊິເປັນຜີແບບວ່າຜີໂພງເນາະ ເພາະວ່າເຂົາຫຼິ້ນຂອງຫຼາຍແລ້ວ. ເອີ ເຂົາຮຽນຂອງຫຼາຍ ແລ້ວກະຮຽນຂອງຫຼາຍແລ້ວ ຄົນຜິດຂອງຜິດສິ່ງກໍເປັນປອບເປັນໂພງອີ່ຫຍັງຊີ້ນະພີ່ນ້ອງ. ຍາມກາງຄືນກໍອອກຫາກິນ ເພາະວ່າເປັນມື້ 14 ຄ່ຳແດ່ເນາະ. ເປັນມື້ຫຼັບເນາະ ປານນັ້ນກໍຍັງບໍ່ໄປຫາກິນເນາະ ບໍ່ຮູ້ວ່າມື້ ຄວາມທຸກຍາກອີກແລ້ວເນາະ. ໂອ້ ກໍແມ່ນເນາະ ແມ່ພາໄປຫາຢູ່ຫາກິນ ເນາະ ຍັງນ້ອຍໆຢູ່ເລີຍທຸກຄົນ ບໍ່ໄດ້ຢູ່ນຳຕອນນັ້ນເນາະ. ຕອນນັ້ນນ້ອງໄກ່ປະມານຈັກປີ? ປະມານໄປນຳແມ່ 5 ປີນີ້ແຫຼະ. 5-6 ປີເນາະ 5-6 ປີ 7 ປີເນາະ ຍັງນ້ອຍໆແຫຼະ ຖືກະປຸງກະຕ່ານຳແມ່ຍ່າ ຖືກະປູນ້ຳຊີບັກໃຫຍ່ ສະແກໄປເລີຍພີ່ນ້ອງ ແກໄປເລີຍ ໄປປ່າເນາະ ໄປນຳແມ່ ໄປຫາປາເນາະ. ເອີ ສ່ຽວ ບັດນີ້ເຫັນແສງຕອນນັ້ນ ຂີ້ໜູເຜືອກແມ່ນບໍ່? ຢ້ານບໍ່? ມອດໄຟພີ່ນ້ອງ ບໍ່ຫັນເປີດໄຟໂຄມ ແບບວ່າໄປຮ້ອງໃສ່ເນາະວ່າ ໄດ້ບໍ່? ແບບວ່າໄດ້ບໍ່? ບັດນີ້ແສງຕົວນັ້ນກໍມອດ ມອດໄປເລີຍ. ອຸດ ແສງຕົວນັ້ນມິດໄປບໍ່? ບໍ່ເຫັນແສງ ມິດໄປ ບັດນີ້ວູບຂຶ້ນ ວູບຂຶ້ນເທິງປາຍໄມ້ເລີຍທຸກຄົນ ແບບວ່າຄ່ອຍໆເລື່ອນ. ບັດນີ້ແລ່ນບໍ່ນີ້? ແລ່ນບໍ່? ພາກັນແລ່ນ ພາກັນມອດໄຟໂຄມເນາະ ບໍ່ຫັນແລ່ນ. ຟ້າວຍ່າງ ຫຼືວ່ານັ່ງຢູ່ຕົງຫັ້ນ? ຢືນຢູ່ບ່ອນເກົ່າກ່ອນ ແບບວ່າບໍ່ທັນໄດ້ຟ້າວແລ່ນ ຢ້ານມັນວູບມາ. ແມ່ນ ຫຼືວ່າຍັງຢ້ານ. ພໍດີແມ່ກະແກ້ວກໍເລີຍມອດໄຟໂຄມເນາະ ກໍຢືນຢູ່ ຢືນມາອີກຄາວໜຶ່ງ ເຫັນແສງວູບຂຶ້ນໄປເທິງປາຍໄມ້ ແລ້ວກໍລອຍເຂົ້າໄປໃນປ່າ ພໍດີມິດເລີຍທຸກຄົນ ບໍ່ມີແສງຫຍັງ ກໍເລີຍພາກັນຟ້າວຍ່າງໄປໄກໆເນາະ ຍ່າງໄປຫົນທາງເນາະ ເພາະວ່າຍ່າງ ສຸດທ້າຍກໍໄດ້ເມືອທາງວັດຄືເກົ່າເດີທຸກຄົນ. ຢ່າງໜ້ອຍກໍຍັງມີ ແມ່ນ ຢ່າງໜ້ອຍກໍຄິດວ່າມີຄູບາ ມີຈົວ ມີຈົວຢູ່ຫັ້ນ. ມີຈົວເນາະ ກໍໄດ້ວ່າເລືອກທາງທີ່ຈະເມືອຂ້າມໄປທາງວັດເນາະ. ແມ່ນ ກໍໄດ້ເລືອກທາງໄປທາງວັດ ແຕ່ວ່າບໍ່ໄດ້ໄປທາງກົງມ່ວງເນາະ ດີກທາງກົງມ່ວງ ຍ່າງວົນໄປທາງກຸຕິ ຫຼືວ່າທາງທີ່ວ່າ ວ່າເພິ່ນສັນເຂົ້ານີ້ ເພິ່ນເອີ້ນຫຍັງວະ? ຫໍແຈ້ງ. ເອີ ຫໍແຈ້ງເນາະ. ສຳລັບ ຟ້າວຍ່າງລັດໄປທາງຫໍແຈ້ງພຸ້ນ ນັ້ນລະ. ອັນນີ້ຖືກຜີຫຼອກຄັ້ງທີສາມ ໃນຄືນດຽວຫັ້ນ ຜີຫຼອກຫຼາຍເທື່ອເນາະ. ຫ້າເທື່ອເນາະ. ຫ້າເທື່ອ. ແຕ່ວ່ານີ້ແຕ່ເທື່ອທີສາມເລີຍນີ້. ອັນນີ້ເທື່ອທີສາມເນາະ ປະມານເທື່ອທີສາມ. ແມ່ນ ບາດນີ້ເທື່ອທີສີ່ເນາະ ແບບວ່າໄກ່ແກ້ວກໍຕອນຍັງນ້ອຍເນາະ ໄຫ້ເນາະ ເພາະວ່າຖືກຜີຫຼອກສາມເທື່ອເນາະ ກໍໄດ້ເທື່ອທີສາມ. ບາດນີ້ເທື່ອທີສີ່ນີ້ບໍ່ຢາກໄປເນາະ ເພາະວ່າແມ່ມາເຮືອນມາຫຍັງແດ່ ແບບນີ້ແມ່ກໍໄດ້ຊວນໄປໃໝ່ເນາະ ໄປໃໝ່. ບາດນີ້ລາວວ່າບໍ່ໄປດອກ ຮອດບ່ອນວັດເນາະ ລາວກໍເລີຍແບບວ່າໄປແຖວໃກ້ໆເຮືອນເຮົານີ້ແຫຼະ ແຕ່ໄປຫຼັງບ້ານ. ສ່ຳນີ້ໜຶ່ງ. ແມ່ນ ໄປໃກ້ໆ ໄກ່ແກ້ວໄຫ້ເນາະທຸກຄົນ. ບໍ່ຢາກໄປ. ບໍ່ຢາກໄປ ເພາະວ່າຖືກຜີຫຼອກເນາະ ໄຫ້ ບາດນີ້ບໍ່ຢາກໄປເນາະ ແມ່ກໍເລີຍແບບວ່າຮ້າຍໃສ່ເນາະ ຮ້າຍໃສ່. ບາດນີ້ລາວວ່າ ລາວກໍເລີຍອ້າງເນາະວ່າ ຄັນວ່າບໍ່ໄປເນາະ ລາວຊິບໍ່ໃຫ້ເງິນໄປທີ່ໂຮງຮຽນ ເພາະວ່າຂາຍປາ ແລ້ວກໍໃຫ້ເງິນຈັ່ງຊັ້ນນະທຸກຄົນ. ໂອ້ ໄດ້ປາແລ້ວກໍເອົາໄປຂາຍ. ແມ່ນ ນອກຈາກເຫຼືອກິນແລ້ວກໍແມ່ນເອົາໄປຂາຍ. ກໍເລີຍແບບວ່າ ລາວວ່າຄັນວ່າໄປຈັ່ງຊິໃຫ້ເງິນໄປກິນໂຮງຮຽນເນາະ ໃຫ້ບໍ່ຫຼາຍດອກພີ່ນ້ອງ 2000. ບາດນີ້ໄກ່ແກ້ວກໍເລີຍແບບວ່າ ຢາກໄດ້ເງິນໄປກິນໂຮງຮຽນເດ້ ເພາະວ່າໄປໂຮງຮຽນເນາະ ເຫັນໝູ່ເຫັນຫຍັງຊື້. ຍ້ອນວ່າຄວາມທຸກຄວາມຍາກເນາະ ແມ່ນ ບໍ່ໄປຫາຢູ່ຫາກິນກໍຈຳເປັນ ເພາະວ່າອາໄສວ່າຫາຢູ່ຫາກິນເນາະພີ່ນ້ອງເນາະ ຫາຊິໄດ້ຊີວິດບ້ານນອກເຮົາເນາະພີ່ນ້ອງເອີຍ. ແລະຊີວິດບ້ານນອກເຂົາກໍມີ ເຮົາກໍຖືວ່າສູ້ຊີວິດເນາະພີ່ນ້ອງເນາະ. ຫຼັງຈາກທີ່ວ່າແມ່ເວົ້າວ່າຊິໃຫ້ເງິນເນາະ ຫຼັງຈາກທີ່ວ່າແມ່ເວົ້າວ່າຊິໃຫ້ເງິນໄປກິນໂຮງຮຽນເນາະທຸກຄົນ ໄກ່ແກ້ວກໍເລີຍໄປເນາະທຸກຄົນ ຈຳໃຈຕ້ອງໄດ້ໄປເນາະ ເພາະວ່າບໍ່ໄດ້ໄປແຖວວັດ ບໍ່ໄດ້ໄປແຖວບ່ອນທີ່ວ່າຖືກຜີຫຼອກເນາະທຸກຄົນ. ບັດນີ້ໄປແຖວໃກ້ບ້ານເນາະ ແຕ່ວ່າບ່ອນໃກ້ບ້ານຫັ້ນກໍຊິແບບວ່າກາຍໂພນໄປໜ້ອຍໜຶ່ງ ໂພນກໍບໍ່ໂພນໃຫຍ່ດອກເນາະ ເປັນໂພນຜັກກະເລົານີ້ ນອກຈາກໂພນຜັກກະເລົາໄປໜ້ອຍໜຶ່ງ ຊິມີບ່ອນທີ່ວ່າເຂົາຈູດສົບເດີພີ່ນ້ອງ ຈູດສົບ ເປັນກອງຟອນ ເປັນກອງຟອນ ເຂົາເອີ້ນກອງຟອນນັ້ນແຫຼະ ແຕ່ວ່າບໍ່ໄດ້ແມ່ນປ່າຊ້າໃດ ກອງຟອນທີ່ວ່າເຂົາເຈົ້າຈູດ ອັນນັ້ນ ແມ່ໂກ້ຂອງໄກ່ແກ້ວເອງນີ້ເນາະ ຈູດຂອງແມ່ຂອງແມ່ໃຫຍ່ ຂອງພໍ່ໃຫຍ່ເນາະ ແມ່ຂອງພໍ່ເນາະ ແມ່ຂອງພໍ່ໄກ່ແກ້ວເນາະທຸກຄົນ. ບາດນີ້ເນາະ ຫຼັງຈາກທີ່ວ່າແມ່ຊວນໄປເນາະ ໄກ່ແກ້ວກໍເລີຍໄປກັບແມ່ເນາະ ຈຳໃຈຕ້ອງໄດ້ໄປກັບແມ່. ໄປຮອດ ຍ່າງໄປປະມານສອງສາມຫຼັງນີ້ແຫຼະທຸກຄົນ ປ່າກໍຖືກດີດີເດ້ ເພາະວ່າມັນໃກ້ເໝືອງເນາະ ບ່ອນທີ່ວ່າໄກ່ແກ້ວໄປຍ່າງເນາະ ໃກ້ຄອງລະບາຍນ້ຳນີ້ນະ ໃກ້ເໝືອງ ເອີ້ນພາສາ ເອີ້ນພາສາໃຕ້ເອີ້ນວ່າໃກ້ເໝືອງ. ແມ່ນ ບ່ອນເພິ່ນທົດນ້ຳໄວ້ ນ້ຳມັນໄຫຼລົງມາແບບຫ້ວຍນະພີ່ນ້ອງ ແຕ່ວ່າມັນເປັນເໝືອງ ເອີ້ນວ່າເໝືອງເປັນນ້ອຍໆນະ. ບາດນີ້ໄກ່ແກ້ວກັບແມ່ຍ່າງໄປຮອດບ່ອນເໝືອງແລ້ວເນາະ ຊິໄດ້ກິ່ນທູບຫັ້ນນະທຸກຄົນ ກິ່ນທູບລອຍມາເນາະ ທັງທີ່ແບບວ່າບໍ່ມີໃຜຈູດທູບເນາະ. ບາດທີນີ້ຍ່າງຢາມກາຍບ່ອນກອງຟອນມາໜ້ອຍໜຶ່ງເນາະ ໄດ້ຍິນແບບຄືຄົນເອີ້ນເນາະ ຫຼືວ່າຄົນເອີ້ນໃສ່ວ່າໄກ່ ໄກ່ເນາະ ແຕ່ວ່າຄາວຍັງນ້ອຍເນາະ ຕົວເອງກໍແບບວ່າປາກໄວແດ່ເນາະ ກໍໄດ້ຄ້ານໄປເນາະທຸກຄົນ ຄ້ານໄປແບບນີ້ເນາະ ເພາະວ່າໄດ້ຍິນວ່າ ແມ່ກໍວ່າ ກໍເລີຍ ມຶງຄ້ານໃຜ ເນາະ ແມ່ລາວກໍເລີຍວ່າ ມຶງເວົ້າກັບຜູ້ໃດເນາະ ລາວຖາມ ເວົ້າກັບຜູ້ໃດ ເວົ້າໄປເດີ ອີ່ຫຍັງ ລາວກໍຮ້າຍໃສ່ເນາະ. ແມ່ນ ຕົວເອງຄິດວ່າຄົນແບບວ່າມາໃສ່ເບັດໃສ່ຫຍັງຄືກັນເນາະ ເພາະວ່າຕົວເອງກໍຍ່າງນຳກົ້ນ ແມ່ ໄວມັນໄວເນາະ ປາກເນາະ ໄດ້ຍິນ ວ່າແຕ່ໃຜເອີ້ນ ໄດ້ຍິນເຂົາເອີ້ນ ໄດ້ຍິນແບບສຽງເອີ້ນວ່າໄກ່ ໄກ່ເນາະ ແຕ່ວ່າເປັນສຽງຜູ້ຊາຍນະທຸກຄົນ ເປັນສຽງຜູ້ຊາຍນະ. ຢ້ານປະມານ ອາຍຸສຽງກໍຊິເຖົ້າໆແດ່ ປະມານຄົນໃນ ແຕ່ວ່າຕອນນັ້ນບໍ່ທັນຈັກວ່າຜີ ບໍ່ ຄິດວ່າຄົນ ຄິດວ່າຍັງເປັນຄົນເນາະ ແຕ່ວ່າອີ່ແມ່ລາວຄືຊິຄິດວ່າແມ່ນຜີແທ້. ແມ່ນເນາະ ເພາະວ່າມັນຢູ່ກອງ ເພາະວ່າຫຼາຍເທື່ອແລ້ວເດ້ເນາະ. ບາດນີ້ນະ ໄກ່ແກ້ວໄດ້ຍິນສຽງຄົນເອີ້ນລາວວ່າ ໄກ່ ໄກ່ ເອີ້ນປະມານສາມບາດເນາະທຸກຄົນ. ເທື່ອທີໜຶ່ງໄດ້ຍິນຄ່ອຍໆເນາະ ໄກ່ແກ້ວກໍເລີຍບໍ່ຄ້ານ, ເທື່ອທີສອງໄດ້ຍິນຄ່ອຍໆກໍເລີຍບໍ່ຄ້ານ. ບາດນີ້ໄດ້ຍິນຄ້າຍໆແບບຄືມາຢູ່ເທິງຫຼັງນີ້ເນາະ ກໍເລີຍວ່າ ແມ່ນຫຍັງ ເຮີ້ຍ ຈັ່ງຊີ້ນະເນາະ ແບບວ່າແມ່ນຫຍັງ ຈັ່ງຊີ້ນະ ເວົ້າແບບວ່າແມ່ນຫຍັງ ຈັ່ງຊີ້ນະ ແບບວ່າເວົ້າຢາກຮ້າຍນະທຸກຄົນ. ບາດນີ້ແມ່ກໍເລີຍຮ້າຍໃຫ້ເນາະ ວ່າເປັນອີ່ສັງ ລາວກໍເລີຍວ່າຈັ່ງຊີ້ເນາະ ມັນເປັນອີ່ຫຍັງ ລາວວ່າຜີບ້າບໍ່ ລາວກໍວ່າຈັ່ງຊີ້ເນາະທຸກຄົນ. ແຕ່ກໍຈະບໍ່ໄດ້ ຄືຄົນເອີ້ນຄົນນີ້ຈະບໍ່ໄດ້ຍິນສະໝໍ ກໍເລີຍວ່າຈັ່ງຊີ້ເນາະ ລາວວ່າແມ່ນຜູ້ໃດມາເອີ້ນມຶງ ລາວກໍເລີຍວ່າຈັ່ງຊີ້ເນາະ ລາວກໍໄດ້ແຍງໄຟໄປ ແຍງບ່ອນນັ້ນບ່ອນນີ້ ບໍ່ເຫັນໃຜ. ແມ່ນ ບໍ່ເຫັນໃຜ. ບ່ອນທີ່ວ່າກອງຟອນມັນກໍຊິມີແບບກົກບັກແສງໃຫຍ່ຢູ່ຫັ້ນນະທຸກຄົນ ມັນເປັນຕາຢ້ານແຮງເລີຍ. ລາວກໍຕຽມຟ້າວກັບຫຼາຍຢ່າງເລີຍນະ. ບັດນີ້ກໍໄດ້ຍ່າງໄປແຖວເມືອງແຖວຫຍັງ ນີ້ຜີຫຼອກຄັ້ງທີສີ່ແລ້ວເນາະ ໄປຮອດເມືອງ ບັດນີ້ມັນຊິມີໜອງກົກຕານບັກໃຫຍ່ຊະພີ່ນ້ອງ. ບັດນີ້ວ່າແຕ່ບັກຕານຫຼົ່ນ ແບບວ່າຄືຄົນໂດດມາແຕ່ເທິງກົກບັກຕານນີ້. ໂອ້ ແມ່ນ ຄ້າຍໆແບບຄືຄົນໂດດມາແຕ່ເທິງກົກຕານທຸກຄົນ. ທຳອິດຫັ້ນບັກຕານຫຼົ່ນເນາະ ບັກຕານຫຼົ່ນນະ ຄືເດມື້ນີ້ ແລ້ວຊິພາກັນໜີອອກຈາກກົກບັກຕານນັ້ນແຫຼະ ເພາະວ່າມັນລົມ ມັນອີ່ຫຍັງ ຟ້າກະເຫຼື້ອມເນາະ ຟ້າຮ້ອງຟ້າເຫຼື້ອມ. ບັດນີ້ອີ່ແມ່ລາວວ່າ ລາວກໍເລີຍເວົ້າວ່າ ຄັນວ່າເຂົາເອີ້ນ ກໍລາວເວົ້າເລື່ອງຜີເລື່ອງຫຍັງຫັ້ນແຫຼະ ບອກວ່າ ແບບວ່າ ຄັນເຂົາເອີ້ນ ມຶງຢ່າໄປຂານເດີ. ແມ່ນ ລາວວ່າ ຄັນວ່າເຂົາເອີ້ນ ເຂົາອີ່ຫຍັງກໍຢ່າໄປຂານໄປອີ່ຫຍັງເດ້ ລາວມາ ມື້ນີ້ແຮ່ງເປັນມື້ວັນສິນ ລາວກໍເລີຍວ່າຈັ່ງຊີ້ນະ 14 ຄ່ຳ ລາວວ່າຈັ່ງຊີ້ນະ. ພໍດີຕົວເອງກໍໄຫ້ເນາະ ທັງແມ່ເວົ້າ ແລ້ວກໍຕົວເອງກໍໄຫ້ ແບບວ່າເປັນເດັກນ້ອຍເນາະ ບໍ່ຢາກມາ ຝົນຕົກ ແບບວ່າຝົນກໍຢາກຍ້ອຍ ຟ້າເຫຼື້ອມ ງໍແງແລ້ວເນາະ ຢາກກັບແລ້ວເນາະ ຢາກໄຫ້ ແບບວ່າສໍ້ ແບບວ່າບໍ່ຢາກໄປຫັ້ນນະ ແຕ່ວ່າກໍຈຳໃຈ ຢາກໄດ້ເງິນໄປກິນໂຮງຮຽນ. ບັດນີ້ ແຕ່ແມ່ກໍບໍ່ມີໝູ່ແດ່ ແມ່ລາວກໍເລີຍເວົ້າວ່າຖືກຜີຫຼອກສອງສາມເທື່ອແລ້ວເດ້ ມື້ນີ້ລາວວ່າຍັງຊິມາໄຫ້ຢູ່ບໍ່ ລາວວ່າຍັງຊິເອີ້ນຜີມາກິນຈັ່ງຊີ້ນະ ລາວເວົ້າຈັ່ງຊີ້ນະທຸກຄົນ. ແຮ່ງໄຫ້ ເນາະ ແມ່ແຮ່ງໄຫ້ເນາະ ເພາະວ່າແມ່ໄກ່ແກ້ວລາວເປັນຄົນທີ່ວ່າມັກໄຫ້ເນາະທຸກຄົນ ມັກແບບວ່າຄັນບໍ່ໄດ້ດັ່ງໃຈແລ້ວລາວກໍໄຫ້ ບາງທີລາວກໍຕົບມັນເນາະ ແບບວ່າ ຖືກລາວຕີຊັ້ນເນາະ ຖືກລາວຕີຊ້ຳເນາະ ໄຫ້ຫຼາຍເນາະ ແບບວ່າໄຫ້ແບບວ່າບໍ່ຢາກໄປນະ ແບບວ່າລາວບອກໃຫ້ລາວເອີ້ນໄປ ແລ້ວກໍຢືນຢູ່ຫັ້ນແຫຼະ ບໍ່ໄປນຳລາວນະ ລາວກໍເລີຍມາຕີເນາະ ຕົວເອງກໍໄຫ້ ໄຫ້ແຮງນະ ໄຫ້ເປັນສຽງແຮງທຸກຄົນ. ໄຫ້ ບັດນີ້ບັກຕານຫຼົ່ນເນາະ ພໍດີໄກ່ແກ້ວກໍເຊົາໄຫ້ ແມ່ລາວຊິເອີ້ນຜີມາກິນມຶງເດີ ລາວຊິວ່າ ລາວວ່າຈັ່ງຊີ້ນະທຸກຄົນ. ບັດນີ້ຫຼັງຈາກທີ່ວ່າຍ່າງໜີຈາກກົກຕານທີ່ມັນຫຼົ່ນ ບັດນີ້ຫັນຫຼັງເນາະ ຍ່າງກຳລັງຊິຍ່າງໜີເນາະ ຫຼືແບບຄ້າຍໆຄົນໂດດລົງມາແຕ່ກົກຕານ ຄິດວ່າກາບຕານເນາະ ໄກ່ແກ້ວກັບແມ່ຄິດວ່າກາບຕານ ແມ່ລາວກໍໄດ້ແຍງໄຟໄປໃສ່ກົກຕານເນາະ ເຫັນຫຍັງ? ເຫັນແບບ ເຫັນທາງຫຼັງທຸກຄົນ ແຕ່ວ່າເປັນແບບຫົວຂາວເນາະ ຜົມຂາວໆນະທຸກຄົນ ຄົນຜູ້ຊາຍເນາະ ຜົມຂາວເນາະ ແຕ່ວ່າເຫັນທາງຫຼັງເນາະ ນຸ່ງເສື້ອສີດຳທຸກຄົນ ແຕ່ວ່າເປັນເສື້ອກະຕອງເນາະ ແມ່ນ ຄ້າຍໆນຸ່ງຜ້າສະຫຼົງເນາະ ຄົນແຕ່ກີ້ຫັ້ນນະ ເຂົາຊິນຸ່ງແບບຜ້າສະຫຼົງ ແບບຄົນຫວຽດເຂົາມາຂາຍນະ ຜ້າສະຫຼົງແບບຂອງຫວຽດນະທຸກຄົນ ເພື່ອແບບ ເປັນແບບຜ້າ ເປັນແບບ ເປັນສີ ເປັນແບບລາຍສີ ຜ້າສະຫຼົງ ແມ່ນລະທຸກຄົນ. ນີ້ເຫັນ ແຍງໄຟໄປເຫັນແຕ່ທາງຫຼັງເນາະ ແບບປຶບ ທຳອິດຄິດວ່າກົກໃບຕານມັນລົງ ກໍໄດ້ແຍງໄປໃສ່ເທິງກົກຕານເນາະ ບັດນີ້ແຍງມາໃສ່ບົນເຫງົາກົກຕານ ເຫັນແບບທາງຫຼັງແບບປຶບ ແມ່ລາວກໍໄດ້ມອດໄຟປັບ ເປີດໄຟໄປເບິ່ງໃໝ່ ພໍດີວ່າເຫັນ ແບບວ່າຢ້ານແລ່ນ ຢ້ານຜີນະ ແລ່ນ ແລ່ນມາຫານະ ລາວດຶງແຂນແລ່ນ ບໍ່ໃຫ້ເວົ້າ ລາວບູເຂົາເນາະພີ່ນ້ອງ ອັນບ່ອນທີ່ວ່າເຂົາແບບວ່າເຂົາຕົກກ້າໃໝ່ໆນະພີ່ນ້ອງ ບ່ອນທີ່ວ່າ ເຂົາກຳລັງຕົກ ເຂົາກຳລັງຫວ່ານເຂົ້າ ຢຽບເລີຍ ຢຽບ ລາວອຸ້ມແລ່ນບໍ່? ບໍ່ແມ່ນອຸ້ມແລ່ນດອກ ລາວຖືແຕ່ກະຄູຕິ ຂ້ອຍກໍແລ່ນໄປກ່ອນລາວ ແມ່ນເນາະ ແລ່ນໜີຢ້ານແຮງ ໄກ່ແກ້ວຫັ້ນແລ່ນກ່ອນ ແລ່ນຕັ້ງແຕ່ບັກຕານ ບັກຕານມັນຫຼົ່ນຫັ້ນ ໄກ່ແກ້ວຫັ້ນແລ່ນກ່ອນແມ່ລາວເນາະ ແລ່ນໄປຮອດຢືນຢູ່ຖ້າຢູ່ຄັນນາພຸ້ນ ແຕ່ວ່າແມ່ຫັ້ນແບບວ່າຍັງແບບວ່າໃສ່ເຫຍື່ອ ໃສ່ເຫຍື່ອເບັດເຫຍື່ອຫຍັງຢູ່ນະພີ່ນ້ອງ ປົດປາຈາກເບັດຈາກຫຍັງ. ບັດນີ້ຫຼັງຈາກທີ່ວ່າແຍງໄຟໄປເຫັນນີ້ ເລີ່ມແລ່ນ ພາກັນແລ່ນໄດ້ຫວາ? ແມ່ນ ຮອດບ້ານຄັກວ່າບັດນີ້ ແຕ່ວ່າຕອນວ່າເຫັນຫັ້ນແມ່ນໄກ່ແກ້ວບໍ່ໄດ້ເຫັນເດີທຸກຄົນ ແມ່ຂອງໄກ່ແກ້ວ ຕອນສຸດທ້າຍເນາະ ຕອນສຸດທ້າຍແມ່ເຫັນເນາະ ແມ່ເຫັນ ແຕ່ວ່າໄກ່ແກ້ວບໍ່ໄດ້ເຫັນ ລາວກໍມີແຕ່ບອກວ່າ ແລ່ນ ແລ່ນ ຍ່າງ ຍ່າງ ໄວໆ ແລ່ນ ແຕ່ວ່າລາວມາເວົ້າໃຫ້ເຮົາຟັງຕອນເມືອຮອດເຮືອນເນາະ ວັນນີ້ພໍດີແບບບໍ່ໄປເດ້ໄກ່ແກ້ວ ຕັ້ງແຕ່ມື້ນັ້ນເນາະ ພໍດີກັບມາຮອດເຮືອນ ພໍດີມາເລົ່າສູ່ອີ່ພໍ່ຟັງຢູ່ ແມ່ນ ລາວວ່າ ໂອ້ຍ ຜີຫຼອກສອງສາມເທື່ອແລ້ວ ມື້ນີ້ມັນສິນລັບເນາະທຸກຄົນ ລາວວ່າ ບໍ່ໄປດອກ ລາວວ່າ ບໍ່ໄປດອກເທື່ອນີ້ ລາວວ່າ ຖືກຜີຫຼອກ ຈົນແຈ້ງຢູ່ວ່າຈັ່ງໄປ ຊິແມ່ນລາວວ່າເດ້ ລາວວ່າຖືກຜີຫຼອກຄັ້ງແລກ ຊິແມ່ນວ່າຜີແຖວນັ້ນບໍ່ຢາກໃຫ້ໄປ ບໍ່ຈັກຄືຫຍັງອີກແລ້ວ ລາວວ່າ ອັນນີ້ຖືກຜີຫຼອກຫຼາຍເທື່ອລະ ພໍດີແບບເທື່ອທີສອງ ແບບວ່າຍາມເບັດຖ້ຽວທີສອງວ່າຊິຊະເນາະ ໄປຖືກຜີຫຼອກທີ່ວ່າເຫັນເປັນໂຕ ກໍເລີຍແບບວ່າບໍ່ໄປເນາະ ມື້ອື່ນຈັ່ງໄປ ນັ້ນແຫຼະທຸກຄົນ ຜີຫຼອກຫ້າເທື່ອໃນຄືນດຽວ. ອັນນີ້ຄື ດັບ 14 ເນາະ ສິນດັບ 14 ສິນດັບ 14 ຄ່ຳ ໄປໃສ່ເບັດ ໃສ່ເບັດຢູ່ໃນນາເນາະ ໃສ່ເບັດປານະທຸກຄົນ ໃສ່ຫາເອົາປາຢູ່ໃນໄຮ່ນາເນາະ ເປັນເລື່ອງເກີດຂຶ້ນມາດົນແລ້ວແມ່ນບໍ່? ເກີດຂຶ້ນມາດົນແລ້ວ ແຕ່ປີ 2010 ເນາະ ແມ່ນບໍ່? 2010 ປະມານ 2009 2010 ກໍດົນມາແລ້ວ ຕັ້ງແຕ່ໄກ່ແກ້ວ 10 ກວ່າປີ 4-5 ປີພຸ້ນທຸກຄົນ. 4-5 ປີນີ້ຈັກເຮັດວຽກ ແຕ່ວ່າຍັງຈຳເຫດການ ແຕ່ວ່າຍັງຈຳເຫດການນີ້ໄດ້ດີ. ແມ່ນ. ສຽວເລີຍ ເວົ້າແລ້ວຍັງໜັງຂີ້ໜູເນາະ. ໜັງຂີ້ໜູ. ນີ້ເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີ ໂປດໃຊ້ວິຈາລະນະຍານໃນການຮັບຊົມຮັບຟັງເນາະພີ່ນ້ອງເນາະ. ເປັນເລື່ອງເລົ່າເດີພີ່ນ້ອງເດີ ເປັນເລື່ອງລຶກລັບທີ່ວ່າສາວໄກ່ໄດ້ມາແຊປະສົບການເລື່ອງຜີເນາະ ໃຫ້ພີ່ນ້ອງໄດ້ຟັງ. ກະຊິເວົ້າແບບເກີໆກາກໆແດ່ເນາະພີ່ນ້ອງ ເພາະວ່າບໍ່ເຄີຍມາເລົ່າອອກ ຄັ້ງແລກທີ່ວ່າເພິ່ນໄດ້ມາເລົ່າສູ່ຟັງເນາະ. ແຕ່ວ່າຄລິບໜ້າ ຖ້າວ່າເຮົາໄດ້ເມືອບ້ານເນາະ ດຽວຊິໃຫ້ແມ່ເລົ່າໃຫ້ຟັງ ຊິໃຫ້ເລື່ອງ ຊິມີຫຼາຍເລື່ອງຫຼາຍລາວແຫຼະ ຊິໃຫ້ແມ່ເລົ່າໃຫ້ຟັງ ແລ້ວກະໃຫ້ຜູ້ເຖົ້າຄົນແຕ່ກ່ອນເວົ້າສູ່ຟັງເນາະ ທີ່ວ່າເພິ່ນຜ່ານປະສົບການຫຍັງມາແດ່ ເປັນເລື່ອງລຶກລັບ ເປັນເລື່ອງອາຖັນນະພີ່ນ້ອງ. ອັນນີ້ກໍຄືເລື່ອງຂອງຜີເນາະ ໃນຄືນດຽວ ຄືນດຽວຫ້າເທື່ອເນາະ ຜີຫຼອກຄືນດຽວຫ້າເທື່ອ. ມານີ້ ຄັນວ່າທຸກຄົນຢາກຟັງເລື່ອງ EP 2 ເນາະ ໃຫ້ທຸກຄົນຄອມເມັນເຂົ້າມາເລີຍທຸກຄົນ ແລ້ວກະແກ້ວຊິມາເລົ່າ EP 2 ໃຫ້ຟັງເນາະ. ເລື່ອງ EP 2 ນີ້ແມ່ນເລື່ອງຜີຫຼອກຢູ່ລອນເນາະທຸກຄົນ ກໍຄືໄປຫາປານະທຸກຄົນ. ໂອເຄ ໄປຫາປານຳພໍ່ ເອົາ EP ຕໍ່ໄປນະພີ່ນ້ອງເນາະ. ພໍ້ກັນ EP ຕໍ່ໄປ ພໍ້ກັນ EP ຕໍ່ໄປ. ຖ້າວ່າຜູ້ໃດສົນໃຈເນາະ ທີ່ວ່າຢາກໃຫ້ເລົ່າຕໍ່ເນາະ ລອງຄອມເມັນມາເບິ່ງເດີວ່າຢາກໃຫ້ເລົ່າຕໍ່ ແລ້ວສາວໄກ່ ໃຫ້ສາວໄກ່ມາເລົ່າຕໍ່ EP ຕໍ່ໄປ ເນາະ ຊິມາເລົ່າໃຫ້ຟັງເນາະ. ໂອເຄ ສຳລັບຄລິບນີ້ເນາະ ກະຂໍຝາກໄວ້ເດີພີ່ນ້ອງເດີ ເປັນອຸທາຫອນເນາະ ສຳລັບທີ່ວ່າຜູ້ໃດທີ່ວ່າໄປຫາຢູ່ຫາກິນໄປຄົນດຽວເນາະ ໃຫ້ໄປຫຼາຍໆຄົນ ລະມັດລະວັງເນາະ. ເລື່ອງລຶກລັບ ເຮົາອາດຊິ ຄັນເຮົາໄປຄົນດຽວເນາະ ເຮົາເຈີເຫດການ ແລ້ວເຮົາມາເວົ້າໃຫ້ເຂົາຟັງ ເຂົາອາດຊິບໍ່ເຊື່ອເນາະພີ່ນ້ອງເນາະ. ແຕ່ວ່າໄປລະສອງຄົນຂຶ້ນໄປ ກະເວລາເຮົາເວົ້າ ເຂົາກະອາດຊິມີນ້ຳໜັກ ແລະເຂົາກະອາດຊິເຊື່ອເນາະພີ່ນ້ອງເນາະ ອາດຊິເຊື່ອເຮົາ. ແລະກະ ຖ້າເຮົາໄປຄົນດຽວມັນກະສະວິວສະວິວໃຈເນາະ ຫຼືວ່າວາງເວເນາະ. ຄັນວ່າໄປຫຼາຍຄົນກະອົບອຸ່ນແດ່ເນາະ ພໍໄດ້ມີໝູ່ເນາະພີ່ນ້ອງເນາະ. ອັນນີ້ກະຄືເລື່ອງລຶກລັບເດີ ຄືເລື່ອງຜີເນາະພີ່ນ້ອງເນາະ ຜີ ຫຼອກ ຫຼອກຄືນດຽວຫ້າເທື່ອ ຊຶ່ງເປັນວັນດັບ 14 ຄ່ຳເນາະພີ່ນ້ອງ ເປັນວັນສິນເດີພີ່ນ້ອງເນາະ ທີ່ວ່າເປັນເລື່ອງຂອງສາວໄກ່ ແລະມາແຊປະສົບການໃຫ້ຟັງເນາະພີ່ນ້ອງເນາະ. ສຳລັບຄ່ຳຄືນນີ້ເນາະ ບ່າວທອງລອນກັບນ້ອງໄກ່ ໄກ່ແກ້ວ ໄກ່ແກ້ວ ກະຊິໄດ້ລາທຸກຄົນໄປກ່ອນເນາະພີ່ນ້ອງເນາະ. ເຈີກັນຄລິບໜ້າເດີພີ່ນ້ອງເດີ. ສະບາຍດີ ສະບາຍດີ.